ສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວເມືອງນາຊາຍທອງຄັ້ງທີ 9. ກອງປະຊຸມໃຫຍ່ຜູ້ແທນພະສົງທົ່ວເມືອງນາຊາຍທອງສະໄໝທີ 9 ຈັດຂຶ້ນວັນທີ 26 ມິຖຸນາ 2025 ທີ່ສະໂມສອນໂຮງຮຽນມັດທະຍົມສຶກສາສົມບູນ ເມືອງນາຊາຍທອງ ນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງພະອາຈານ ຂັນທອງ ສີສະຫວ່າງ ປະທານອົງການພຸດທະສາສະໜາສຳພັນລາວ ເມືອງນາຊາຍທອງ, ມີພະອາຈານ ວັນຄຳ ວົງສາສຸລິນ ຮອງປະທານອົງການພຸດທະສາສະໜາສຳພັນລາວ ນະຄອນຫຼວງວຽງຈັນ, ທ່ານ ສຸລິວັນ ພົມມະຫາໄຊ ເຈົ້າເມືອງນາຊາຍທອງ ພ້ອມດ້ວຍຄະນະສົງ, ສາມະເນນ, ຜູ້ຊົງຄຸນວຸດທິ ແລະ ແຂກຖືກເຊີນເຂົ້າຮ່ວມ. ພະອາຈານ ຂັນທອງ ສີສະຫວ່າງ ໄດ້ກ່າວເປີດ ແລະ ຜ່ານບົດລາຍງານການເຄື່ອນໄຫວໄລຍະ 5 ປີຜ່ານມາ ແລະ ວາງທິດທາງແຜນການ 5 ປີຕໍ່ໜ້າໃຫ້ຮູ້ວ່າ ຕະຫຼອດໄລຍະ 5 ປີຜ່ານມາ, ຄະນະປົກຄອງສົງເມືອງນາຊາຍທອງ ໄດ້ເອົາໃຈໃສ່ເກັບກຳສະຖິຕິຈຳນວນພະສົງ, ສາມະເນນ, ພໍ່ຂາວ, ແມ່ຂາວ, ສັງກະລີວັດ ແລະ ຈຳນວນວັດທີ່ຂຶ້ນກັບອົງການພຸດທະສາສະໜາສຳພັນເມືອງນາຊາຍທອງ. ເມືອງນາຊາຍທອງເປັນເມືອງໜຶ່ງໃນເກົ້າຕົວເມືອງທີ່ຂຶ້ນກັບນະຄອນຫຼວງວຽງຈັນ, ປະກອບມີ 54 ບ້ານ, ມີ 62 ວັດ, ແບ່ງເປັນຫົກເຂດ. ປັດຈຸບັນທົ່ວເມືອງມີຄະນະກຳມະການ ອພສ 22 ອົງ, ມີຄະນະປະຈຳ ອພສ ເມືອງເຈັດອົງ, ກຳມະການ 15 ອົງ. ພະສົງສາມະເນນພາຍໃນເມືອງມີທັງໝົດ 620 ອົງ, ເປັນພະ 293 ອົງ, ສາມະເນນ 227 ອົງ, ພໍ່ຂາວ 10 ຕົນ, ແມ່ຂາວ 40 ຕົນ, ສັງກະລີ 10 ຄົນ, ມີ 62 ວັດ. ຂໍສະເໜີສ້າງວັດໃໝ່ຈຳນວນສາມວັດ. ພາຍໃນເມືອງມີໂຮງຮຽນມັດທະຍົມຕອນຕົ້ນສົງໜຶ່ງແຫ່ງ, ມີສາມະເນນເຂົ້າຮຽນ 400 ຕົນ. ຜ່ານມາ ອພສ ເມືອງໄດ້ເອົາໃຈໃສ່ການເຜີຍແຜ່ສິນທຳ, ການສຶກສາອົບຮົມວິປັດສະນາກຳມະຖານໃຫ້ແກ່ພະສົງສາມະເນນ, ພໍ່ແມ່ປະຊາຊົນ, ນັກຮຽນນັກສຶກສາ, ຊາວໜຸ່ມ ແລະ ເຍົາວະຊົນ ຖືເປັນວຽກສຳຄັນ. ນອກນັ້ນ ອພສ ພາຍໃນເມືອງຍັງໄດ້ຮ່ວມກັບມູນນິທິຊ່ວຍເຫຼືອຄົນທຸກຍາກແຫ່ງຊາດ ແລະ ໜ່ວຍງານສັງຄົມສົງເຄາະ ລະດົມວັດຖຸປັດໄຈຊ່ວຍເຫຼືອສ້າງໂຮງຮຽນ, ໂຮງໝໍ ແລະ ຜູ້ທຸກຍາກທີ່ໄດ້ຮັບຜົນກະທົບຈາກໄພທຳມະຊາດ, ອຸທົກກະໄພ ແລະ ອື່ນໆ. ສຳລັບທິດທາງແຜນການໃນ 5 ປີຕໍ່ໜ້າ 2025 ຫາ 2029 ອພສ ເມືອງນາຊາຍທອງ ເພື່ອຜັນຂະຫຍາຍເນື້ອໃນຈິດໃຈຂອງມະຕິກອງປະຊຸມໃຫຍ່ຄັ້ງທີ 9 ໃຫ້ປາກົດຜົນເປັນຈິງ, ຈະໄດ້ພ້ອມກັນສຸມໃສ່ອອກແຮງເຄື່ອນໄຫວ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງຕົນ ໂດຍຮັບປະກັນໃຫ້ສອດຄ່ອງກັບພະທຳວິໄນທາງພຸດທະສາສະໜາ, ສອດຄ່ອງກັບລັດຖະທຳມະນູນປົກຄອງສົງລາວ ແລະ ຖືກຕ້ອງຕາມລະບຽບກົດໝາຍ, ເສີມຂະຫຍາຍນ້ຳໃຈຮັກຊາດ, ຮັກລະບອບໃໝ່ປະຊາທິປະໄຕປະຊາຊົນ, ເຄົາລົບປົກປັກຮັກສາສົ່ງເສີມພະພຸດທະສາສະໜາ, ໃຫ້ພະສົງສາມະເນນ, ພໍ່ຂາວແມ່ຂາວ, ອອກຕົນຍາດໂຍມ, ບັນດາເຜົ່າທົ່ວເມືອງນາຊາຍທອງໃຫ້ສູງຂຶ້ນ. ໃນກອງປະຊຸມໃຫຍ່ຄັ້ງນີ້ ໄດ້ມີປະຊາມະຕິຮັບຮອງຄັດເລືອກເອົາຄະນະບໍລິຫານງານປະຈຳການ, ປະທານ, ຮອງປະທານ ແລະ ຄະນະກຳມະການບໍລິຫານງານ ອພສ ຂອງເມືອງຊຸດໃໝ່ຈຳນວນ 22 ອົງ, ເລືອກເອົາພະອາຈານ ຂັນທອງ ສີສະຫວ່າງ ເປັນຄະນະບໍລິຫານງານປະຈຳ, ທັງເປັນປະທານ ອພສ ເມືອງນາຊາຍທອງ, ພະອາຈານ ທອງເສີມ ຊູບຸນເຮືອງ ເປັນຮອງປະທານອົງທີໜຶ່ງ, ພະອາຈານ ສະເພົາ ວົງທະວິໄລ ເປັນຮອງປະທານອົງທີສອງ, ພະອາຈານ ຄຳພີ ສີຫານາລາດ ເປັນຮອງປະທານອົງທີສາມ, ພະອາຈານ ອຸໄທ ຊໍວຽງໄຊ ຮອງປະທານອົງທີສີ່, ພະອາຈານ ຄຳພັນ ລັງສີ ເປັນຄະນະບໍລິຫານງານປະຈຳ, ພະອາຈານ ບອບບີ້ ເພັງມະຫາໄຊ ເປັນຄະນະບໍລິຫານງານປະຈຳ. ພ້ອມນັ້ນໄດ້ຮັບຮອງເອົາຄະນະກຳມະການບໍລິຫານງານຈຳນວນ 15 ອົງ, ເຊິ່ງໃນຕອນທ້າຍໄດ້ຮັບຟັງການໂອ້ລົມ ແລະ ໃຫ້ຄຳໂອວາດຂອງພະອາຈານ ວັນຄຳ ວົງສາສຸລິນ ເພື່ອຊີ້ນຳຄະນະບໍລິຫານງານຊຸດໃໝ່ ໄດ້ຮ່ວມແຮງຮ່ວມໃຈອອກແຮງສູ້ຊົນ ປະຕິບັດທິດທາງແຜນການໃນຕໍ່ໜ້າທີ່ວາງອອກ ໃຫ້ປາກົດຜົນເປັນຈິງ ເພື່ອປະກອບສ່ວນເຂົ້າໃນພາລະກິດເສີມສ້າງ, ເຜີຍແຜ່, ປົກປັກຮັກສາພຸດທະສາສະໜາພາຍໃນເມືອງນາຊາຍທອງ.